ເວົ້າຈັ່ງຊີ້ຊະໄປ. ສົງຄາມທີ່ເກີດຂຶ້ນນີ້ບໍ່ແມ່ນເລື່ອງຊາຍແດນເດີ້. ມີໃຄຮູ້ບ້າງ? ເມືອງໄທ ເອົ້າ ລຸງຊິເວົ້າເປັນໆ ໃຫ້ຂໍ້ຄິດ. ບໍ່ແມ່ນຊາຍແດນ ແມ່ນເລື່ອງກາສິໂນ. ອີຕາຮຸນເຊນເຮັດສົງຄາມກັບໄທນີ້ແມ່ນເລື່ອງກາສິໂນ. ຟັງ ຢ່າຟ້າວຂຽນຊື່ຄົນຂຶ້ນມາເດີ້ ພີ່ນ້ອງເດີ້. ຜິດກັບເລື່ອງກາສິໂນ ເພາະໃນລະບອບໃນພັກເພື່ອໄທນີ້ ຊິຕັ້ງກາສິໂນຕາມຊາຍແດນ. ພັກເພື່ອໄທຊິຕັ້ງກາສິໂນຄອມເພລັກ. ຄັນຕັ້ງໂຕນີ້ຂຶ້ນມາ ມັນຂັດຜົນປະໂຫຍດໃຜ? ຂັດຜົນປະໂຫຍດບາງຄົນທີ່ໄປສ້າງກາສິໂນຢູ່ໃນປະເທດຂະເໝນແລ້ວ. ຂັດຜົນປະໂຫຍດບາງຄົນທີ່ມີແກ້ງຄອລເຊັນເຕີທີ່ເອົາເງິນມາປ້ອນໃຫ້ຢູ່ແລ້ວ. ຂັດຜົນປະໂຫຍດສີເທົາທີ່ປ້ອນຢູ່ແລ້ວ. ເລື່ອງມັນມີເທົ່ານີ້ທີ່ຕ່າງປະເທດເຂົາສະຫຼຸບນະ. ເຫັນບໍ່ລະ? ຮຸນເຊນກໍຂຶ້ນໃຫຍ່ແຫຼະ ເພາະວ່າເຂົາຊິຍາດກະເປົາເງິນເພິ່ນເດ້. ເຫັນບໍ່? ມັນມີແຕ່ເທົ່ານີ້ທີ່ຕ່າງປະເທດເຂົາສະຫຼຸບໄດ້ນີ້ນະ. ເລື່ອງຊາຍດອກຊາຍແດນນະ ໂອ້ຍ ມັນເປັນເລື່ອງອ້າງຊື່ໆ ມັນບໍ່ໄດ້ເອົາຈິງເອົາຈັງປານນັ້ນ. ບໍ່ແມ່ນເຂົາໄປຜິດກັນຍ້ອນຕົ້ນໄມ້ຕົ້ນໜຶ່ງ ຫຼື ອັນ 1 ແມັດ 2 ແມັດຫັ້ນນະ ບໍ່ແມ່ນ. ອັນນັ້ນມັນເປັນເພຣເທັກ ເປັນການອ້າງ. ແມ່ນ ສົມຄິດ ອັນນັ້ນ 1000 ເປີເຊັນ ອັນນັ້ນ ລຸງກໍບອກແລ້ວ ຂ່າວສານນີ້ມັນຖະຫຼົ່ມ. ຕ້ານອາເມລິກາກໍໄດ້ເງິນ ດ່າອາເມລິກາກໍໄດ້ເງິນ ເກີດເປັນປະໂຫຍດເບິດ. ຄົນໄປຟັງກໍໄດ້ເງິນ ໄດ້ທັງເຕີຍທັງລອງ ໄດ້ທັງເງິນຈາກຢູທູບ ໄດ້ທັງເງິນຈາກເຂົາຈ້າງມາ. ແລະກໍກາຍເປັນອິນຟລູເອນເຊີບິດເບືອນໄປຄວາມຈິງ. ເລື່ອງເມືອງໄທຈຶ່ງສັບສົນນີ້ແຫຼະ. ຫ່າງໄກ ອາເມລິກາກໍເປັນຊ່ອງວ່າງ ເປັນຊ່ອງວ່າງໃນໃດ? ເພາະເປີດໃຫ້ຄົນມາ. ຂະໜາດຄົນລາວນະ ຄົນລາວທີ່ເຂົາເອົາມາ ທີ່ເຂົາໃຫ້ມາຢູ່ບ້ານເຂົາເດ້ ຍັງມາສ້າງເລື່ອງຢູ່ບ້ານເຂົາອີກ ຍັງມາດ່າຄົນລາວທີ່ເຂົາຮັບມາແບບຖືກຕ້ອງຕາມກົດໝາຍ ທີ່ເປັນວິກຕິມຂອງສົງຄາມ ເປັນວິກຕິມຂອງລັດທິຜະເດັດການນີ້ນະ. ພວກລາວມາຢູ່ຕ່າງປະເທດ ມາຢູ່ອາເມລິການີ້ ເປັນວິກຕິມຂອງຜະເດັດການ ລອດລົ້ມລອດຕາຍຈາກເງື້ອມມືມັດຈຸລາດມືມານ ແລ້ວຍັງຖືກພວກຄົນສອງສາມຄົນ ບັກຕຸລໍ ບັກສະຕິວ ບັກເສືອ ອອກມາທຳລາຍຄົນລາວທົ່ວອາເມລິກາໄດ້ ຍ້ອນວ່າມີພວກເດໂມແຄຣັດຢູ່ເບື້ອງຫຼັງພວກນີ້ ຍຸຍົງປຸກປັ່ນໃຫ້ພວກນີ້ເຮັດວຽກ ໃຫ້ມາປັ່ນປ່ວນ ສ້າງຄວາມວຸ່ນວາຍ ເຫັນບໍ່? ເຫັນແລ້ວບໍ່ຄວາມຈິງ? ຄົນຫຼາຍລ້ານຫຼາຍແສນຄົນເຮັດຫຍັງບໍ່ໄດ້ ເພາະວ່າບໍ່ສາມັກຄີກັນ ບໍ່ເປັນໜຶ່ງດຽວ ບໍ່ໃຫ້ຄວາມສຳຄັນ. ເຂົາປັ່ນປ່ວນ ເພາະວ່າເຂົາໄດ້ເງິນມາປັ່ນປ່ວນ ເຂົາມີຜູ້ສັກໃຫຍ່ຢູ່ເບື້ອງຫຼັງເຂົາ. ມົ້ງກໍໄປພໍມົ້ງ ລາວກໍໄປພໍລາວ ໄທດຳກໍໄປພໍໄທດຳ ເປົ້າໝາຍບໍ່ມີ. ມົ້ງບາງພວກກໍຢາກແລ່ນຂຶ້ນໄປສະໜັບສະໜູນລາວແດງ ໄທດຳບາງພວກກໍແລ່ນຂຶ້ນໄປສະໜັບສະໜູນລາວແດງ ວ່າຕົວເອງບໍ່ແມ່ນລາວ ໄທດຳກໍໄດ້. ພວກໄທດຳນີ້ກໍວ່າຕົວເອງບໍ່ແມ່ນລາວ ວ່າຕົວເອງເປັນໄທດຳມາຈາກເຊີນລາພຸ້ນ. ຂ້າພະເຈົ້າໄປຟັງແລ້ວແປກເວີຍ. ເອົ້າ ເປັນຫຍັງໄທດຳຈັ່ງວ່າບໍ່ແມ່ນລາວ? ມີປະເທດໄທດຳບໍ່? ບໍ່ມີ. ແຕ່ມີເຊີນລາວ່າຊັ້ນ. ຊິໄປສະເຫຼີມສະຫຼອງໄທດຳຢູ່ເຊີນລາພຸ້ນ. ອ້າວ ມາແປກແທ້ພວກນີ້ນະ ວ່າຕົວເອງບໍ່ແມ່ນລາວ. ມັນແມ່ນ ເຈົ້າເວົ້າມັນແມ່ນ ອັນວິເຊີ ຊິເປັນຫຍັງກະຢ່າ ຖ້າເຈົ້າເຂົ້າໃຈປະຊາທິປະໄຕນັ້ນ. ແຕ່ປະຊາທິປະໄຕແບບນັ້ນນະ ປະຊາທິປະໄຕແບບກືນກິນ ປະຊາທິປະໄຕແບບເຂົາເອົາຄົນມາກືນກິນຫົວກັນເຈົ້ານະ. ເຮົາບໍ່ໄດ້ເວົ້າເລື່ອງຣາຊິສເດ້. ຄືເຮົາມາຢູ່ການາດານີ້ ເອົາຄົນລາວມານີ້ ເຂົາເອົາມາຈັກເປີເຊັນ? ເບິດນີ້ເຈົ້າມີແຕ່ 60,000 ຄົນເບິດການາດາ ເຈົ້າຊິໄປເຮັດຫຍັງກັບເຂົາໄດ້ບໍ່? ບໍ່ໄດ້. ຈະໄປເປັນນັກການເມືອງກໍບໍ່ຊະນະເຂົາ, ໄປຄຸມອຳນາດກໍບໍ່ຊະນະເຂົາ. ເຫັນບໍ່? ເຈົ້າຕ້ອງອາໄສເຂົາ. ແຕ່ຄັນເຂົາເອົາມາລ້ານໜຶ່ງ, ເຈົ້າມີແຕ່ 500,000 ຄົນ, ເຂົາເອົາມາລ້ານໜຶ່ງ ແລະ ການເມືອງ ການບ້ານ ເສດຖະກິດເຂົາກຳເບິດ. ແລ້ວເຈົ້າເປັນໃຜ? ເຈົ້າກໍເປັນຄວາຍ, ເຈົ້າກໍເປັນໝູ. ເຫັນບໍ່? ນັ້ນລະ ເຈົ້າກໍເປັນໝູເປັນຄວາຍໄປແລ້ວ, ເພາະເຈົ້າກໍເປັນເຄື່ອງມືໄປຊື່ໆຫັ້ນແຫຼ້ວ. ເພາະເຈົ້າບໍ່ໄດ້ເປັນ ປະເທດລາວຢູ່ ແຕ່ມັນບໍ່ແມ່ນລາວປົກຄອງ. ໃນປັດຈຸບັນ ລັດຖະບານນີ້ບໍ່ແມ່ນລາວໃດ໋, ແມ່ນແກວໃດ໋, ແມ່ນເຈັກໃດ໋ ໃນເມືອງລາວນັ້ນ. ຄົນລ່ຳຄົນລວຍໄປເບິ່ງແມ. ຢູ່ທາງກິນ ຢູ່ທາງຢູ່. ເຫັນບໍ່? ແລ້ວລາວເຈົ້າເປັນຫຍັງລະ? ຢູ່ໃສລາວເຈົ້າ? ຄວາມສາມັກຄີ ຄວາມເປັນໜຶ່ງດຽວເຈົ້າຢູ່ໃສ? ຢູ່ໃນປະເທດຫຼາຍບໍ່ຄົນລາວ? ລຸງວ່ານ້ອຍລົງໃດ໋. ໃນອຳນາດນີ້ມີແຕ່ເຂົາເບິດ. ເອົ້າ ໄປເບິ່ງແມ. ຄັນວ່າພວກມານັ່ງໃນສະພາເປັນຫຸ້ນເຊີດຫັ້ນນະ, ຕຳຫຼວດກໍມາເປັນຫຸ້ນເຊີດ, ທະຫານກໍມາເປັນຫຸ້ນເຊີດຫັ້ນນະ, ເປັນທະຫານຄວາຍ ເປັນຕຳຫຼວດຄວາຍ ມານັ່ງໂປໂວເປເວຢູ່ນະ, ປາກບໍ່ໄດ້ ໄອບໍ່ດັງເດ້. ເຂົາສັ່ງຫຍັງກໍເຮັດ, ເຂົາບອກຫຍັງກໍເຮັດ. ໃຊ້ອາວຸດອຳນາດໄປປາບປະຊາຊົນໂຕເອງ, ໄປຂົ່ມເຫງຊາວບ້ານໂຕເອງ, ຂົ່ມເຫງພໍ່ແມ່ພີ່ນ້ອງໂຕເອງ, ໄປປິດປາກພໍ່ແມ່ພີ່ນ້ອງໂຕເອງ ບໍ່ໃຫ້ປາກບໍ່ໃຫ້ເວົ້າ. ເປັນເຄື່ອງມືຂອງໂຈນ, ເປັນຫຸ້ນເຊີດ. ນີ້ ຢູ່ໃສແຫຼະ? ມັນກໍຮູ້ຢູ່ແກ່ໃຈ. ຮູ້ຢູ່ແກ່ໃຈ. ຂ້າພະເຈົ້າຖາມໝົດແລ້ວເດ້. ຄົນໄທດຳ ຂ້າພະເຈົ້າກໍຖາມລົມເບິ່ງ ເລື່ອງບ້ານເລື່ອງເມືອງ ເພິ່ນວ່າເພິ່ນບໍ່ກ່ຽວ. ເມືອງລາວບໍ່ແມ່ນເມືອງຂອງເພິ່ນ, ເມືອງຂອງເພິ່ນຢູ່ເຊີນລາພຸ້ນ ເພິ່ນເວົ້າ. ນີ້ ຄັນວ່າຢູ່ເຊີນລາ ກໍສະແດງວ່າເຂົາຢາກໄປເປັນແກວ, ເຂົາຊິສະຫຼອງໃຫຍ່ຢູ່ເຊີນລາພຸ້ນນະ. ເຂົາບໍ່ໄດ້ວ່າຊິໄປສະຫຼອງເມືອງລາວໃດ໋, ເຂົາບໍ່ໄດ້ວ່າເມືອງລາວເປັນຂອງເຂົາໃດ໋. ປີນີ້ເປັນປີທຸກຊາດທີ່ບໍ່ໄວ້ວາງໃຈໃຜ ເພາະຄວາມຢ້ານກວ່າທີ່ນັ້ນລະ. ຖ້າເບິ່ງເອົາອາເມລິກາກໍໄດ້, ພວກເຈົ້າເຫັນຕົວຢ່າງແລ້ວ ອາເມລິການີ້ນະ. ເອົາ ສານກໍເປັນຄົນຕ່າງຊາດ, ມັນມາປູກຝັງຢູ່ໃນອາເມລິການີ້ຫຼາຍລຸ້ນຄົນແລ້ວ. ເຂົາຮຽນໜັງສື, ເຂົາຮຽນກົດໝາຍ, ເຂົາໄດ້ມາເປັນສານ. ສະບາຍດີຕົ້ນ. ດຽວນີ້ເຂົາໄດ້ເປັນສານ, ສານເຂົາກໍຕັດເຂົ້າພັກເຂົ້າພວກ. ເຊນາເຕີກໍແມ່ນຄົນຕ່າງຊາດເບິດ, ນັ່ງໃນສະພາອາເມລິກາ. ອາເມລິກາຕົກທີ່ນ້ຳລຳບາກໄດ໋ ແບບນີ້ໄດ໋ພີ່ນ້ອງ, ບໍ່ແມ່ນງ່າຍໄດ໋. ຂະໜາດປະເທດຍັກໃຫຍ່ນີ້ ມີບັນຫາຍ້ອນ immigration illegal ນີ້ໄດ໋. ຄວາມຂັດແຍ່ງມັນຈະເກີດຂຶ້ນ. ຄວາມເຊື້ອຊາດແຕກຕ່າງນີ້ ມັນຂັດແຍ່ງໄດ໋ພີ່ນ້ອງເອີຍ. ນັ້ນແຫຼະ ເຈົ້າເຈີ ໃນເມືອງລາວເຈົ້ານີ້ນະ, ຄົນລາວປາກບໍ່ໄດ້ຍ້ອນຫຍັງ? ເພາະວ່າແກວຄຸມອຳນາດ. ເອົ້າ ບັກສອນໄຊກະແກວ, ບັກຄຳໄຕກະແກວ, ເບິດຕະກຸນມັນແມ່ນແກວເບິດ. ມັນກະພ້ອມແກວ, ມັນກະໄປຫາແກວ, ມັນກະບູຊາປູມັນ, ບູຊາຍ່າມັນ, ປູ່ຍ່າມັນຢູ່ເມືອງແກວພຸ້ນ. ແລ້ວຊິໃຫ້ມັນບູຊາຄົນລາວໄດ້ຈັ່ງໃດລະ? ຈະຖາມເບິ່ງແດ່. ມັນກໍວ່າແກວພຸ້ນເປັນພີ່ເປັນນ້ອງມັນ. ລາວກັບລາວມັນວ່າສັດຕູໄດ໋. ລາວນອກເປັນສັດຕູ. ລຸງສົນທະລາເປັນສັດຕູມັນດຽວນີ້ນະ. ມັນບໍ່ໄດ້ເວົ້າພີ່ນ້ອງມັນໄດ໋. ໄປຖາມເບິ່ງ. ມັນຖາມວ່າເປັນໂຄດເປັນເຊື້ອກັນບໍ່ກັບລຸງນີ້? ບໍ່. ມັນວ່າມັນເປັນສັດຕູ ມັນວ່າ. ສັດຕູນຳເບີໜຶ່ງພຸ້ນນະ. ເວົ້າເພື່ອລາວ ແຕ່ກາຍເປັນສັດຕູນຳເບີໜຶ່ງ. ພວກເຈົ້າເອົາເບິ່ງ. ໄປຖາມລັດຖະບານເບິ່ງ. ເຂົາກຳລັງເຮັດຢູ່ຫັ້ນແຫຼະ, ແຕ່ວ່າມັນຊິລ້າງແບບໃດ ເຮົາກໍເບິ່ງຕໍ່ໄປ. ອາເມລິກາກໍໄດ້ ກໍເຂົາຊິປາບພວກຄົນຜິດກົດໝາຍອອກໄປກໍຍັງຍາກ. ເຫັນບໍ່? ເອົາ ມີຄົນມາຕາຍຫັ້ນ ບັກນັ້ນກໍມາແຕ່ໃສ? ບັກກັນ ມາແຕ່ຕ່າງປະເທດເບິດນະ. ຄົນອາເມລິກາລາງເທື່ອກໍ ບໍ່ໄດ້ແມ່ນວ່າຊິເຂົ້າໃຈທາງດີເດ້ ຄົນອາເມລິກາບາງຄົນນະ. ເປັນຄົນອາເມລິກາບາງຄົນກໍຫົວອ່ອນກໍມີເດ້. ບໍ່ໄດ້ແມ່ນວ່າຊິດີເບິດໃດ໋. ລຸງກໍໄປເຫັນ ຄືຄົນລາວເຮົານີ້ແຫຼະ ຫົວອ່ອນກໍຫົວອ່ອນອີ່ຫຼີແຫຼະ. ເຂົາຈູງໄປໃສກໍຈູງໄປ ຈູງດັງໄປຄືຄວາຍກໍມີ. ມັນປານຄວາຍພຸ້ນໃດ໋. ເຂົາສົນເຂົາແລ້ວກໍໄປ ຈູງໄປ. ປະຊາຊົນລາວດຽວນີ້ປານວ່າເຂົາຈູງໄປຫັ້ນແຫຼະ. ແລະເວລາມັນເກີດທຸກເກີດຍາກມາ ເກີດລຳບາກມາ ບໍ່ກຸ້ມປາກກຸ້ມທ້ອງ ຕ້ອງແລ່ນໄປໃສ? ແລ່ນໄປເມືອງໄທ ແລ່ນໄປເພິ່ງຄົນໄທ. ໄປບາງຄົນກໍມັນໄປດີໄຄແດ່ ມັນໄປສ້າງເລື່ອງມາກໍສະເທືອນຕໍ່ຄົນລາວທັງທີ່ຢູ່ໃນເມືອງໄທນັ້ນແຫຼະ. ລາວບໍ່ໄດ້ເປັນໂຕເອງ. ປະເທດລາວເວົ້າວ່າອຸດົມສົມບູນ ຮັ່ງມີເປັນດີ ວິດທຸກວິດຍາກ ລັດຖະບານພົ້ນທຸກພົ້ນຍາກແລ້ວ. ແຕ່ວ່າປະຊາຊົນຕ້ອງໄປເປັນຂ້ອຍຂ້າຊາດອື່ນ. ແມ່ນແຫຼະ Brand she thinking Vietnamese are their relative. ອັນນີ້ແຫຼະ. ດັ່ງນັ້ນເຮົາບໍ່ເຂົ້າໃຈດອກວ່າທີ່ມາຂອງເຮົານະ. ໃຫ້ເບິ່ງເອົາໂລດ ເລື່ອງຂອງມັນ. ເພາະວ່າຄົນບໍ່ຮູ້ຈັກເດ້. ຄັນແກວຮາໂນ້ຍປົກຄອງລາວແຫຼະ ຄົນລາວຊິເວົ້າໄດ້ບໍ່ລະ? ໄດ້ ຊິໃຫ້ຄົນລາວເວົ້າໄດ້ນີ້ ຈະຕ້ອງຟື້ນຄືນໄປຫາໃຜ? ຫາລາຊະວົງລາວ ຫາຄົນລາວທີ່ຢູ່ທາງນອກ ທີ່ຊິປາກໄດ້ໄອດັງ. ກະໜຶ່ງກະແມ່ນລຸງຢູ່ນີ້ ປາກແທນລາຊະວົງດຽວນີ້ນະ. ລາຊະວົງປາກບໍ່ໄດ້ ເພາະວ່າເພິ່ນຢ້ານຜິດໃຈຫຼາຍຄົນ. ເພິ່ນປາກບໍ່ໄດ້ຫຼາຍດອກ ລຸງປາກແທນ ດ່າແທນວ່າຊັ້ນໄປ. ເມືອບໍ່ເປັນຫຍັງ ເມືອບ້ານນັ້ນ ເມືອບ້ານບໍ່ເປັນຫຍັງເດ້ ເມືອຢາມພີ່ຢາມນ້ອງບໍ່ໄດ້ແມ່ນຜິດເດ້. ແຕ່ເມືອແລ້ວໃຫ້ມີຫູມີຕາ ເມືອແລ້ວໃຫ້ມີໃຈ ເມືອແລ້ວໃຫ້ເຫັນຄວາມຈິງ ໃຫ້ມາເວົ້າຄວາມຈິງສູ່ກັນຟັງ. ເຫັນບໍ່ລະ? ແລ້ວພວກເຈົ້າຄິດວ່າມັນຊິໄດ້ປະໂຫຍດຫວາ ຖ້າແກວເປັນນາຍ? ຟັງຄວາມແກວເສຍແລ້ວເຂົ້າປູກ ຟັງຄວາມລູກເສຍບ້ານເສຍເມືອງ. ມັນກໍເປັນມາແລ້ວ. ແກວສືບທອດອຳນາດ, ບັກຄຳໄຕກໍໃຫ້ລູກມັນສືບທອດອຳນາດ, ບັກທອງລຸນກໍໃຫ້ລູກມັນສືບທອດອຳນາດ, ສືບທອດອຳນາດຂາຍບ້ານຂາຍເມືອງ. ພວກເຈົ້າກໍເຫັນກັບຕາ, ຊິໃຫ້ໃຜເວົ້າ? ພວກເຈົ້າເຫັນແຫຼະ. ຄັນມັນແມ່ນຄວາມລຸງສຸນທະລາ, ເປັນຫຍັງພວກເຈົ້າບໍ່ພ້ອມລຸງສຸນທະລາ? ພວກເຈົ້າຢ້ານເປັນຫຍັງ? ຖາມແດ່. ເບິດບ້ານເບິດເມືອງນີ້ພ້ອມບໍ່ໄດ້ບໍ? ພວກເຈົ້າຢ້ານເປັນຫຍັງ? ເຫັນບໍ່? ສັງຄົມລາວຢູ່ນີ້ ລຸງກໍສູ້ບໍ່ແມ່ນງ່າຍເດ້. ສູ້ກັບຄົນລາວຢູ່ນີ້ນະ. ດຽວນີ້ດອກມັນງຽບນະ ຄົນລາວຢູ່ນີ້. ແຕ່ກີ້ມັນຊິແມ່ນງ່າຍບໍ? ມັນໂຈມຕີ ມັນລຸມດ່າ ມັນລຸມຫາເລື່ອງລຸງນີ້ນະ. ມັນໃສ່ຄວາມລຸງ ແມ້ແຕ່ຢູ່ອາເມລິກາ ຢູ່ໃສກໍແລ້ວແຕ່ ມັນໃສ່ຄວາມ. ແຕ່ສຸດທ້າຍແລ້ວມັນສູ້ລຸງບໍ່ໄດ້. ຄວາມຈິງ ຖານະຄອບຄົວລຸງກໍດີຂຶ້ນ, ລູກເຕົ້າໄດ້ຮັບການສຶກສາ, ບົດບາດຄວາມເວົ້າຄວາມຈາ, ການປະຕິບັດຕໍ່ໝູ່ຕໍ່ສັງຄົມລາວໃນນີ້ ລຸງຢືນສະໝ່ຳສະເໝີ. ສຸດທ້າຍແລ້ວມັນສູ້ລຸງບໍ່ໄດ້. ຢ້ານຖືກອຸ້ມຫາຍກໍບໍ່ຈຳເປັນຕ້ອງເວົ້າຫຍັງ, ກໍບອກແລ້ວເດ້, ສອນແລ້ວເດ້. ປາກຊົມເຊີຍມັນ, ແຕ່ໃຈບໍ່ຕ້ອງເອົານຳມັນ. ພາກັນລວມຕົວກັນອີກແບບໜຶ່ງ, ພາກັນຄິດອີກແບບໜຶ່ງ. ພວກເຈົ້າບໍ່ຈຳເປັນມາຕໍ່ຕ້ານມັນດອກ, ບໍ່ຈຳເປັນໄປປົດນັ້ນແຊນີ້ດອກເນາະ. ພຽງແຕ່ພວກເຈົ້າຫຸ້ມເຂົ້າມາຟັງຢູ່ນີ້ ເປັນໃຈກັນເບິດ ໃຫ້ລຸງສຸນທະລາປາກແທນ ເວົ້າແທນ ໃນຕອນນີ້ ໃຊ້ປາກລຸງສຸນທະລາ ໃຊ້ປັນຍາລຸງສຸນທະລາ ທີ່ລຸງສຸນທະລາເສຍສະຫຼະເພື່ອພວກເຈົ້າຢູ່ນີ້ນະ. ທະຫານເຂົາກໍຮູ້ແລ້ວ ເຂົາຟັງຢູ່. ເຂົາຟັງອາເມລິກາ ເຂົາກໍເບິ່ງຂ່າວຄືເຈົ້າຫັ້ນ. ຕຳຫຼວດເຂົາກໍເບິ່ງຂ່າວ. ໂລກມັນປ່ຽນໄປແນວໃດ? ມື້ໜຶ່ງເຂົາກໍຊິພ້ອມພວກເຈົ້າຫັ້ນແຫຼະ. ແຕ່ຕອນນີ້ບໍ່ຕ້ອງໄປຂັດເຂົາ. ເສີຍໆ ປ່ອຍເຂົາຕົກ ປ່ອຍເຂົາຕຳເອງ. ນີ້ ຮອດເວລາຈັ່ງຄ່ອຍອອກມາ.